ສັນມົດຂະຫຍັນ ສັນມົດຂະຫຍັນ ໝົດທັງນັ້ນ ໂອ້ໂຫ ໂອ້ໂຫ. ຫານອນເລີຍ ເພາະວ່ານອນກິນນົມກໍບໍ່ກິນ ເຈັບປາກ ພີ່ນ້ອງ ອໍໂຕ້ກໍໄດ້. ສະບາຍດີພີ່ນ້ອງໝົດສຸຜູ້ສຸຄົນ ຍາມແລງໆ ໝູ່ອໍໂຕ້ກັບພີ່ນ້ອງ ອົດອາບນ້ຳໃຫ້ຮຽບຮ້ອຍ ນ້ຳລາຍເຫີຍພີ່ນ້ອງ ຈະເຈັບປາກ. ອັນທາງເທິງນີ້ຂາວໝົດເລີຍ ອັນທາງເທິງນະ ເຂົ້າກໍບໍ່ກິນ ນົມກໍບໍ່ກິນ. ຖາມຍ່າວ່າສອງມື້ແລ້ວບໍ່ໄດ້ກິນນະພີ່ນ້ອງ ສອງມື້ນີ້ແຫຼະ ບໍ່ກິນເຂົ້າ ນົມກໍເອົາໃຫ້ກິນກໍບໍ່ກິນ. ລາຍເຫີຍ ບໍ່ເຕ້ກໍຄ່ຳມືດຕື່ນຕາຍັງບໍ່ມາ ສົງໄສອັນໂອຈັກພີ່ນ້ອງ ໂອທີ ຢ້ານເຮັດໂອທີ. ອີພໍ່ກໍຢ້ານເຮັດໂອທີແລ້ວ ພໍ່ອໍໂຕ້ນີ້ ຄັນໂອທີກໍເຂົາເອົາເງິນໃຫ້ຢູ່ແສນປາຍ ມື້ລະແສນປາຍ. ມັນມີໂອທີພີ່ນ້ອງ ເງິນເດືອນຕ່າງຫາກ ໂອທີຕ່າງຫາກ. ຄັນໄລ່ທັງໂອທັງຫຍັງກໍຊິຕົກຢູ່ເດືອນ 5-6 ລ້ານ ເດືອນລະໝື່ນພີ່ນ້ອງ. ໂອ້ ຄືກັນ. ໂອ້ຍ ອາບນ້ຳແລ້ວລະໄດ ຖືກແມ່ຮ້າຍຊະພີ່ນ້ອງ ອໍໂຕ້ກໍໄດ້ແອບແອບ ສໍສໍ ບໍ່ສະບາຍທັງອ້າຍທັງນ້ອງເລີຍເນາະ. ອ້າຍກໍບໍ່ສະບາຍພີ່ນ້ອງ ນ້ອງບອນ ມື້ອື່ນອອກເມືອແລ້ວ ມື້ອື່ນອອກເມືອແລ້ວ ມື້ອື່ນເນາະໂຕເນາະ. ບໍ່ເຕ້ກໍຍັງບໍ່ຢາກໃຫ້ອອກເມືອວ່າ ໃຫ້ຢູ່ ໂອ້ ຍັງບໍ່ໄດ້ຢູ່ພີ່ນ້ອງເອີຍ. ພາລູກອອກເມືອແລ້ວ ມື້ອື່ນລາວກໍເຮັດວຽກເຮັດການລາວໄປ. ມີແຕ່ບໍ່ໃຫ້ລາວອັນອອກມາພີ່ນ້ອງ ພໍນ້ອງບອນພັກໂຮງຮຽນຕອນແລງວັນສຸກ ໄປຮັບນ້ອງບອນຕອນແລງວັນສຸກ ແລ້ວກໍຈັ່ງຊິພາກັນລັດລົດເຂົ້າມາເອົາພີ່ນ້ອງ ບໍ່ໃຫ້ລາວອອກເມືອ. ມີແຕ່ຊຸມເຮົາທ່ຽວເຂົ້າມາເອົາ ແຕ່ລາວນະບໍ່ທ່ຽວອອກເມືອກະຢ່າເນາະພີ່ນ້ອງເນາະ. ຫົວນີ້ຮ້ອນໆ ຫົວເປັນຫຍັງລູກ? ອັນນີ້ມີແຕ່ແອບ ເຫັນບໍ່? ເຮັດແນວໃດກໍບໍ່ດີ. ນ້ຳລາຍນີ້ເຫີຍປຽກໝົດເສື້ອນີ້. ເຈັບປາກ. ນີ້ເພາະມາແລ້ວ ເພາະມາແລ້ວ. ບໍ່ແມ່ນເນາະ ປາຕຽບ ປາຕຽບໄປຂ້າງນອກ. ເຈັບປາກ. ນີ້ ເປັດອາບນ້ຳໃນຄອງ ຕາກໍຕ້ອງແລມອງ. ບໍ່ກິນເຂົ້າ ບໍ່ກິນນ້ຳ. ນົມອໍໂຕ້ບໍ່ນະ? ເປັດອາບນ້ຳໃນຄອງ. ມື້ນີ້ໂອນອາບນ້ຳໃຫ້ສາມເທື່ອແລ້ວ ເສື້ອສີ່ເທື່ອແລ້ວ ປ່ຽນໃຫ້. ມັນໜຶ່ງມາມັນຮ້ອນແດ່ ສອງມາກໍສ ສື້ອປຽກຕະຫຼອດ ນ້ຳລາຍເຮີໃສ່. ບໍ່ເຕເລີກວຽກມາແລ້ວພີ່ນ້ອງ. ເລີກວຽກມາຈົນຄ່ຳຈົນມືດ ໂອ້ບໍ່? ໂອ້ ວ່າບໍ່ໄດ້ໂອ້ ຄຳບໍ່ໂອ້ກໍບໍ່ໄດ້ ມັນບໍ່ມີຄົນ ສາມສີ່ຄົນໜຶ່ງ. ໂອ້ ບໍ່ ລົດສາມສີ່ພວງ ໄດ້ຜູ້ລະເທົ່າໃດ? ໂອ້ 300,000 ອັນນະ 130,000 200 ກວ່າບາດ. ອ້າຍເຈັບປາກບໍ່ສະບາຍ ຂີ້ມູກຍໍ້ຢູ່ ໝາກບອນກໍໄຂ້. ຮະ? ໄຂ້ແບບໃດ? ໄຂ້ຫວັດນີ້ນະ. ໄປຫານ້ຳໄປ. ໄຫ້ເດີເຮີ້ຍ ເຫັນເຈົ້າຫະ ໄຫ້ຈົນສະອຶກສະອື້ນເລີຍ ຂີ່ລົດມາເວັນ. ໄປ ຈະໄປຈອດ ຂ້ອຍຍັງມາໂທຫາມັນ. ໂອ້ຍ ເຈັບປາກ. ເບິ່ງພີ່ນ້ອງ ອຸ່ນກໍຫາກໍຕື່ນນອນ ຫົວຫຍຸ້ງຫົວຍອງ ອໍໂຕ້ກໍບໍ່ສະບາຍພີ່ນ້ອງເດີ ເຈັບປາກແດ່ ບໍ່ກິນເຂົ້າ ບໍ່ກິນນົມ ພີ່ນ້ອງ ອໍໂຕ້ຫັ້ນນະ. ຂອງເຂົາ ເອົາໄປສົ່ງເຂົາໄປໄໝ? ສົ່ງເຂົາ ຂອງເຂົາໄປໃສ່ຂອງເຮົາ. ດີໃຈພີ່ນ້ອງ ຄົນບາງຄົນເມຍມາກໍດີໃຈ ຂາດຮອດວຽກ ມື້ນີ້ບໍ່ໄປຮອດວຽກ. ໂອນວ່າເຈົ້າຊິຂາດເຮັດຫຍັງ? ໂອນວ່າໄປໂລດ ໄປວຽກເຈົ້າໄປໂລດ ບໍ່ຕ້ອງຂາດ ຂາດແລ້ວຂ້ອຍຊິຢູ່ນຳລູກຂ້ອຍ ຂ້ອຍຊິຢູ່ນຳລູກຂ້ອຍວ່າ ຢູ່ຫຍັງ ອໍໂຕ້ຢູ່ນຳຄູ່ມື້ເນາະ ພີ່ນ້ອງເນາະ. ເມຍມາຂາດຮອດວຽກເລີຍພີ່ນ້ອງເອີຍ. ຫຼໍ່ ຫຼໍ່ ຊື້ຢາ ພາລູກເຂົ້າໄປໃນເມືອງ ຊື້ຢາປາກເປື່ອຍ. ເຮີ້ຍ ຂ້ອຍບໍ່ຢູ່ ຂ້ອຍບໍ່ຢູ່ ຮູ້ສຶກອັນນັ້ນວະເນາະ. ເອົາເວົ້າ ຄວາມຮູ້ສຶກຂອງເຈົ້າ ຮູ້ສຶກອັນນັ້ນ. ເຈັບຫຼັງວ່າຕົວ ເຈັບຫຼັງ ດຽວນີ້ເຈັບຫຼັງແຮງອີ່ຫຼີ. ວ່າ ສະບາຍດີພີ່ນ້ອງ ສະບາຍດີ. ຮູ້ສຶກແນວໃດ? ເອົາ ຄິດຮອດຫັ້ນແຫຼະເນາະ. ເມື່ອຍພີ່ນ້ອງ ເມື່ອຍ ມື້ນີ້ເມື່ອຍ. ຄິດຮອດຕິ? ຂ້ອຍຕິດນ້ຳໜັກຂ້ອຍລົງ 5 ພຸ້ນເດ້. ລົງ 5 ກິໂລພຸ້ນ. ສ່ຳເຂົ້າຟິດເນັດຄູ່ມື້ເຮັດວຽກ ເຂົ້າຍັງເພາະຍັງເພີນ. ມື້ຊິມານະ ເຖົ້າແກ່ເພິ່ນເອົານ້ຳພິກປາທູໃຫ້ກິນພີ່ນ້ອງ. ໂອນກໍຖືມານຳນະ ຖືມາແຕ່ວ່າປະໄວ້ຢູ່ ບໍ່ໄດ້ເອົາມານຳພີ່ນ້ອງ. ມາຮອດຊິຂ້າມແລ້ວພັດປະໄວ້ນະພີ່ນ້ອງ. ບໍ່ເຕກໍດີໃຈເຫັນເມຍມາແຫຼະ ເມຍຊິໄປ ຄັນຂ້ອຍຊິໄປອີກເດ້ຊະເຮີ້ຍ ບໍ່ ຂາດຮອດວຽກພີ່ນ້ອງ. ມື້ນີ້ຊິອອກເມືອເຊໂນ ຊິອອກເມືອເຊໂນເດີພີ່ນ້ອງເດີ ມື້ນີ້ເດີ. ເພາະວ່ານ້ອງບອນກໍບໍ່ສະບາຍເນາະ ຊິອອກເມືອ ຊິຊົວໆຈັກໜ້ອຍນີ້ແຫຼະ ຊິອອກເມືອ ຊິໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ຊິພາອໍໂຕ້ໄປກິນເຂົ້າປຽກກ່ອນ ເພາະວ່າອໍໂຕ້ນະຈ່ອຍເດີພີ່ນ້ອງເດີ ຈ່ອຍ. ໜຶ່ງມາກໍຢືດຮ່າງແດ່ ສອງມາກໍເຈັບປາກ ກິນຫຍັງບໍ່ໄດ້. ກວດເພິ່ນໄດ້ຍັງເອົາໂຕ ຫຼັງຈາກທີ່ແບບອຸ້ມແບບຄິງເພິ່ນຫັ້ນນະ ຄິງຈົມໆ ອຸ້ມກັນ ຄິງເບົາໆ ອຸ້ມກັນແຕ່ລະມື້ ເອົາອຸ້ມກັນ ເອົາວຽກກັນແລ້ວ ເອົາ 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 ນະ ເອົາ ແອບເທົ່າໃດເທົ່ານີ້ນະ ມັນມື້ເດ້ແອບເດ້ ແຕ່ລະມື້ມັນ ດື້ແທ້ ຫຼືວ່າບໍ່ສະບາຍພີ່ນ້ອງ ມີແຕ່ໄຫ້ແອບ. ເບິ່ງຄ້າຍໆຄືຢາກອອກນົມນີ້ພີ່ນ້ອງ ເອົານົມໃຫ້ກໍບໍ່ກິນມື້ຄືນນີ້ ກິນນ້ອຍລົງ ມີແຕ່ລູບແຂ້ງລູບຂາ ລູບກະຕົ້ນກະໂຕໃຫ້ ແລ້ວກໍນອນມື້ຄືນນີ້ ອໍໂຕ້ພີ່ນ້ອງເອີຍ. ເສຍເປັນບ່າວແລ້ວ ຢານົມແລ້ວບັດນີ້ ບໍ່ໄດ້ເປືອງນົມແລ້ວບັດນີ້ ບໍ່ໄດ້ຊື້ນົມແລ້ວບັດນີ້. ມີແຕ່ອອກເມືອ ມື້ນີ້ກໍຊິພັກຜ່ອນ. ໂອ້ຍ ພີ່ນ້ອງ ຢາກນອນ. ອອກເມືອມື້ນີ້ກໍຊິພັກຜ່ອນ ມີແຕ່ມື້ອື່ນນະຊິມ້ຽນເຮືອນມ້ຽນຊານໂອນກໍໄດ້ພີ່ນ້ອງ. ເອົ້າ ໂອນໃຫຍ່ໂທມາເດີພີ່ນ້ອງເດີ. ຄລິບນີ້ກໍ ຂໍລາໄປກ່ອນ ພໍ້ກັນຄລິບໜ້າຈ້າ. ທຸກ່ອນລູກ ທຸ ທຸ ສະບາຍດີ ທຸ ພໍ່ແມ່ວ່າດູ ບາຍບາຍ. ເຂົາຈະເອົາກົບປາດປາກເດີ ຍັງບໍ່ເວົ້າຈັກຄຳເດີ ຍັງເວົ້າເດີ ມີແຕ່ອ້າ ມີແຕ່ຮຶ ມີແຕ່ອູ້ ຄືຄົນປ່ານີ້. ຂ້ອຍຊິເອົາກົບໂຕໃຫຍ່ໆມາຟາດປາກ ຍັງບໍ່ຮູ້ຈັກຄຳນີ້. ອັນນີ້ບໍ່ ມີແຕ່ກຣີດ ມີແຕ່ເວົ້າ ບໍ່ ກົບຟາດປາກ. ບາຍບາຍ ພີ່ນ້ອງ ບາຍບາຍ.